ນີ້ເກັບແຕ່ຜັກ ໜໍ່ໄມ້ບໍ່ໄດ້ເອົາມື້ນີ້ນະ ໄດ້ຄົບ. ຍອດບັກອຶ ຍອດບັກນ້ຳດອກ ເຕັມກະແຊະແລ້ວ. ທາງພີ້ລະແມ່ນຜັກສຸກໂດຍສະເພາະອັນນີ້ນະ. ຍອດບັກບວບ ດອກບັກບວບ ໝາກນ້ອຍ ນີ້ກະບັກບວບ ອັນນີ້ບັກບວບ ບັກອຶນ້ອຍ. ຖືວ່າບໍ່ໄດ້ເອົາແຕ່ໜໍ່ໄມ້ມື້ນີ້ນະ. ຖົ່ວນີ້ ຖົ່ວກໍໄດ້ເກັບເປັນຍອນເປັນຍອນ. ຖົ່ວປີ ຍັງບໍ່ແລ້ວແທ້ ຫາບຂຶ້ນເມືອເລີຍ. ໜຶ່ງຕາ ສອງຖົງ ສາມກະແຊະ ຍັງອັນນີ້ ຖົ່ວກັບບັກບວບນີ້ລາຄາດຽວກັນກັບອຶນ້ອຍນີ້. ຖືວ່າມື້ນີ້ໄດ້ຫຼາຍ ມື້ນີ້ເກັບຢູ່ຂ້າງພ້ອມເດ້. ມື້ນີ້ລົງສວນອີກລະ ເກັບຜັກ ເອົານຳຂ້າງເດ້ມື້ນີ້. ເບິ່ງດູ ດອກພາງດອກເພີງນີ້ ລາວບໍ່ໄດ້ໄລຟ໌ສົດ ລາວຖ່າຍເປັນວິດີໂອ. ຖ່າຍວິດີໂອແລ້ວກໍເອົາມາອອກ ໄລຟ໌ສົດມັນ ລາວບໍ່ນັ້ນ. ມື້ນີ້ໄດ້ຫຼາຍເດ້ ຖົ່ວກໍໄດ້ ຖົ່ວໄດ້ຫຼາຍ ບັກແຕງນັ້ນຖືວ່າເບິດແລ້ວ ຍັງແຕ່ຊຸມໃໝ່ຫັ້ນລະ ປູກຢູ່ແດດບໍ່ໄດ້. ໂອ້ ທາງໝໍໄຟຄືຊິໄດ້ເນາະ ປ່ອງ 50 ບໍ່? ປ່ອງ 50 ໂອ້ ປ່ອງໜຶ່ງກໍ ໂອ້ ມັນປູກນີ້ໄດ້ສາມຂ້າງຍາວໆນີ້ນະ. ປູກກິນເທື່ອໜ້ອຍຫັ້ນນະ. ເດ້ ຂ້ອຍນີ້ ເບິດກິນແລ້ວກໍເລີ່ມໄດ້ກິນລະ ມື້ອື່ນມື້ຮືກໍໄດ້ກິນລະ. ມັນບໍ່ໄດ້ທຽມເທົ່າໃດ. ເຮັດຂ້າງໃສ່ ຂ້າງສັ້ນໆກໍໄດ້. ເຫັນຈົກໆມາພີ້ລະ. ແມ່ນ ເຂົາເຈົ້າເຮັດກັນເຖື່ອນ ຍັງບໍ່ໄດ້ເກັບເທື່ອເດ້ ຍອດບັກນ້ຳທາງພີ້. ແທ້ປີ ໄປ ເອີ ຫາບໄປນະ ຫາບເອົາຫັ້ນລະ. ເອົາລອງຫາບສອງໂຕນີ້ ຈະເອົາໂຕນີ້ໄດ້ບໍ່? ໄດ້ ເຂົາຈະຂຶ້ນໄປດອກ ໄປຊາກັນໄປ. ອັນນີ້ໜັກ ທາງບັກອຶແລ້ວກໍຍອດບັກນ້ຳເດີນີ້ເດີ ຢູ່ນີ້. ເອີ ເອົາໂລດ ເອົາໂລດໄປຊຸບຫັ້ນນະ. ເອີ ເບິ່ງໂຕນີ້ເບິ່ງ ມາໃສ່ໂຕນີ້ເບິ່ງດູ ໄດ້ບໍ່ນະ? ກ່ຽວເອົາ ສາຍຍາວ. ພໍດີບໍ່? ໂຕນີ້ມັນໜັກເດ້ ໂຕໃດ? ໂຕລຸ່ມນີ້ຫວາ? ເອີ. ກ່ຽວອີກຫຼາຍໆຮອບນະ ເອີ ເຂົາບໍ່ຫຼຸດ. ເອີ ຫາບມາພຸ້ນ. ໂອ້ ຊຸດນີ້ໄດ້ຫຼາຍເນາະ ໄດ້ຫາບເອົາ ສັ່ງນີ້ເລີຍ ຊິງເຂົາຢູ່ໃກ້ໆນີ້ ໄປຄານພຸ້ນ ຫາບເມືອແມ່ນບໍ່? ບັກໄຜ່ຫັ້ນໄດ້ຫາບໃຫ້ນະ. ໂອ້ ບັກຖົ່ວກໍໄດ້ຫຼາຍເນາະ. ເລີ່ມໄດ້ຂ້າມ ອັນນັ້ນ ບັກຖົ່ວ ນີ້ ຄົບເບິດເນາະ. ມົວເລີຍເນາະ. ມົວ ກົບມົວເລີຍ. ເນື້ອບັກບົວ ໄດ້ແຕ່ໜໍ່ໄມ້ ໜໍ່ໄມ້ ສັ້ນໂພດ ສັ້ນ ຕູນເລັມໃສ່ເລີຍ. ໄປແລ້ວ ຂ້ອຍວ່າຄືນັດກັບປານນັດກັນຫາບອອກມາເນາະ. ເມຍນ້ອຍນີ້ວະ ເມຍນ້ອຍ ເອີ ເພິ່ນວ່າ ເພິ່ນກໍວ່າມ່ວນນີ້ ເອົາທາງງ່າຍບໍ່ ເອົາໄປກ່ອນເດີ ເອົານັ້ນອອກ ເອົາອັນມີດອອກ ເອົາທາງນີ້ດູ ບໍ່ ຈັກໂລ 5 ໂລຫວາ ເປະໆ ໂອ້ ເອີ 6 ໂລ 6 ໂລປາຍ 6 ໂລ 4 6 ໂລ 3 ເອົາ ເອີ ໂອ້ ອືກໍມີເນາະ. ພໍດີເຈົ້າເກັບມື້ນີ້ ມື້ນັ້ນຂ້ອຍຊິເກັບເມືອເຮືອນ ມັນບັກຖົ່ວ ອີກວັນສຸກ. ໂອ້ ບັກຫຼາຍ ເອີ ວັນສຸກພຸ້ນນະ ມັນຊິໄດ້ເກັບ ໂອ້ 10 ປາຍກິໂລ ບັກຖົ່ວໃສ່ອີກເດ້ ໃສ່ ເອີ ກໍບັກເຂືອ ບັກຖົ່ວໃສ່ອີກ ຍັງ ເອົາໄລ່ໃຫ້ ໄລ່ໃຫ້ມື້ໜຶ່ງເລີຍຫັ້ນນະ ເອົາອອກ ເອີ ເອົາລອງເບິ່ງ ເທິງກະຕ່າເທີ ເອີ ເອົາໃຫ້ເອົາມື ເອີ ໄລ່ມື້ໜຶ່ງ ເອີ ມື້ໜຶ່ງເລີຍ ໜ່ວຍສັ້ນ ເອີ ເອົາລົງ ເອົາລົງ ແລ້ວຂ້ອຍຈະເອົາມາສົ່ງອັນນີ້ນະ ໃຫ້ມັນຫາບໄປໝຸ່ນເບິດໄດ້ນີ້ນະ. ຈັກໂລ ມັນກໍ 6 ໂລວ່າ ຕູ້ແປດ 6 ໂລປາຍ ໄລ່ 6 ໂລ ເອີ ໄລ່ 5 ໂລຫັ້ນນະ. ເອີ ເອີ ຂາຍງ່າຍໆ ຂ້ອຍນະ. ເອີ ຂາຍງ່າຍ ເຮົາຊື້ງ່າຍ ຂາຍງ່າຍ. ເອົາສັກນີ້ຊິເອົາ ພີ່ຊິລົງໄປ ອັນນີ້ເຫຼືອເທົ່າໃດກໍ ຫ້າ ຫ້າ ແສນໜຶ່ງ. ໄປໜ້າຫຼຸດເດີ ມາບອກ ອັນອື່ນ ອັນນີ້ 10,000 ເນາະ. ແຖມ 20 ໄດ້ເປັນອັນເດີ ເດີ ເອີ ຮຽບຮ້ອຍ. ໝາກຖົ່ວຂ້ອຍບໍ່ໄລ່ດອກ ບໍ່ໄລ່ກໍໄດ້ແຫຼະ ໃບນັ້ນນະ ບໍ່ເອົາໃບນີ້ນະ ເອີ ເອີ ໃບນັ້ນບໍ່ເອົາ. ອັນນີ້ມາເຫຼືອເທົ່ານີ້ແຫຼະ. ຈັກ ບັດນີ້ນັບເລີຍ ຈັກມື້ຊິເກັບນີ້. ກໍວັນເສົາມັນຕົວະ ອັນນັ້ນກໍຄືຊິເປັນວິນເນາະ. ໄປ ເມື່ອຍ ໄປ ຢູ່ໄປ ໄດ້ເປັນອັນເປັນອັນເລີຍເດ້ ໄດ້ຍັງຈະລົງກັນໄປ 370,000 ເອີ ອ່ານໄວ້ລະເດ້ ໂຍ ອ່ານໄວ້ລະ 370,000 ໃຫ້ບັກໄພມາແບກເອົາ ມັນຢູ່ຫັ້ນ ເອີ ເຂົາຊິຫາບໄປດອກ ໄປຮອດພຸ້ນ ໄປ ເອົາ ເອົານະ ໄປ ມີດເທົ່າໃດ ມີດຢູ່ນຳຂ້ອຍນີ້ດວງໜຶ່ງ ເອີ ສອງດວງ ເອີ ສອງດວງແມ່ນລະ. ໂອ້ ໜໍ່ໄມ້ຫຼາຍເດ້ ໜໍ່ໄມ້ແຫຼະ ຊິຫາບເມືອ. ກັບທົ່ວໄຮ່ ໂອ້ ຄົນເຍອະ ໜໍ່ໄມ້ຍັງບໍ່ໄດ້ຫາ ເອົາໜໍ່ໄມ້ເພິ່ນກໍໄດ້ຫຼາຍກວ່ານີ້ ໄດ້ເງິນແລ້ວກໍໄປຊື້ເຄື່ອງມາໃສ່ຮ້ານນີ້. ຊື້ຫຍັງມານີ້ ຊື້ກັບມາ ອັນໃດເບິດ ແຟັບກໍເບິດ ເບິດນີ້ລະ ແຟັບ ຊື້ກັບແຟັບອັນນີ້ນະ ແຟັບ ຊື້ກັນຍັງເບິດເລີຍ ແຟັບເທົ່ານັ້ນຕົວະ ແຟັບກໍຢາສູບ ຊື້ມາຕື່ມ ຈອນນີ້ຫ້າ ອັນນີ້ຫ້າ ນີ້ຈອນນີ້ ເງິນນີ້ກໍຍັງມີແສນປາຍ ເອີ ເງິນນີ້ແສນປາຍ ຊື້ເຂົ້າ ເຂົ້າເຈົ້າ ເຂົ້າໜຽວມາກິນ ເອີ ເຂົ້າໜຽວ ຊື້ເຂົ້າໜຽວຈັກໜ່ວຍ ຊື້ເຂົ້າເຈົ້າ ສີ່ ຂຶ້ນໄປແລ້ວຊື້ເງິນໄອ້ກວາງເລີຍ ເທື່ອໜ້ານີ້ກໍມັນກໍ ກໍຊິໄດ້ຫຼາຍ ແຕ່ວ່າທົ່ວຫັ້ນຊິຫ້ວຍ ແຕງຕົວຊ້ອນຂຶ້ນມາຫັ້ນອີກ ມັນຫ້ວຍດອກ ມັນຫາກໍເປັນ ທົ່ວບໍ່ຫ້ວຍດອກ ມັນຫາກໍເປັນ ມັນຊິທັນໄດ້ຫ້ວຍ 4-5 ໂລພຸ້ນ ແຕ່ວ່າ ບັກບວບເດ້ ບັກບວບຢູ່ກອງ ບວບງາມໆ ຕົວໃຫຍ່ງາມຢູ່ຂ້າງ ມື້ອື່ນຊິຂໍລົງວ່າຊັ້ນ ຊຸນນາ ຄັນວັນ ແລ້ວແຫຼະ ຕ້ອງເປັນເດ້ ມັນ 15 ແລ້ວກໍລົງ ເອີ 15 ລົງ ແລ້ວເດ້ ແລ້ວ ເອີ ນະ ຂໍລົງ ເຂົາເຈົ້າລົງ ເຈົ້າໄລ່ໂລ 20 ຊັ້ນບໍ ແລ້ວ ປັດຈຸບັນນີ້ 20 ມື້ໜ້າຊິ 15 ມື້ໜ້າລາວຊິລົງ ມັນຫຼາຍ ແມ່ນແລ້ວ ຂາຍລົງ ໄປລຳໄຍຢູ່ພຸ້ນລະ ມາສົ່ງໃຫ້ກັນ ນຸ້ມໆ ວ່າ ເກັບຜັກຂາຍມາແລ້ວບັດນີ້ ຊື້ເຂົ້າ ຊື້ເຂົ້າມາກິນ ຊື້ເຂົ້າແດ່ ເຜືອກ ໜຶ້ງໃສ່ເຂົ້າໃໝ່ບ່າຍ ເຜືອກ ແລ້ວກະຊີ້ນ ແລ້ວກະນົມ. ຂະໜົມແດ່ ຂາຍຜັກມື້ເຊົ້ານີ້ ແລ້ວກໍພໍດີ 11 ໂມງແລ້ວນີ້ ພໍດີໄປຕອນສວຍ 11 ໂມງຕອນສວຍ ແລ້ວກໍແບກຂຶ້ນພຸ້ນລະ ເທິງບ້ານພຸ້ນລະ. ໃຊ້ແຕ່ນ້ຳຂຶ້ນໜ້ອຍໜຶ່ງ ຕະກີ້ນີ້ ໂອ້ ຢູ່ພຸ້ນ ພຸ້ນ ແຊ ຂາຍຜັກຂາຍໝີ່ ແລ້ວກະໄປຊື້ເຄື່ອງມາຂາຍແດ່ ຊື້ຫຍັງຢູ່ຫຍັງກິນ. ໂອ້ ເພິ່ນເຂົາເຈົ້າເອົານ້ຳມາຂາຍ.